ເສດຖະກິດສຳລັບປີ 2025 ຄາດຄະເນວ່າຈະຂະຫຍາຍຕົວໃນລະດັບ 4.8%. ປັດໄຈຕົ້ນຕໍທີ່ຊຸກຍູ້ການເຕີບໂຕແມ່ນມາຈາກການຜະລິດສະບຽງອາຫານເພື່ອບໍລິໂພກພາຍໃນ ແລະ ການສົ່ງອອກຈຳນວນໜຶ່ງ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ຂົງເຂດເສດຖະກິດໄດ້ສຸມໃສ່ປະຕິບັດບັນດາມະຕິສະໄໝ 11 ຂອງພັກ ເປັນຕົ້ນແມ່ນປະຕິບັດ 12 ວຽກຈຸດສຸມທາງດ້ານເສດຖະກິດ ຕາມທິດຊີ້ນຳຂອງກອງປະຊຸມສູນກາງຄົບຄະນະຄັ້ງທີ 10 ສະໄໝ 11 ໄປຄຽງຄູ່ກັບການປະຕິບັດບັນດາມະຕິຂອງສະພາແຫ່ງຊາດ ກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9, ແຜນປະຈຳປີ 2025 ແລະ ບັນດາວຽກຈຸດສຸມຂອງການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນ ຕາມມະຕິຕົກລົງເລກທີ 19 ຂອງກົມການເມືອງສູນກາງພັກ ດັ່ງນີ້: ໜຶ່ງ, ການຂະຫຍາຍຕົວທາງດ້ານເສດຖະກິດ ໄດ້ເອົາໃຈໃສ່ປະຕິບັດມາດຕະການຕ່າງໆ ເພື່ອແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ຍູ້ແຮງການເຕີບໂຕຂອງເສດຖະກິດ. ຜ່ານການຈັດຕັ້ງປະຕິບັດຕົວຈິງ ແມ່ນສາມາດເຮັດໃຫ້ເສດຖະກິດສືບຕໍ່ຂະຫຍາຍຕົວຕາມແຜນ 5 ປີກຳນົດ ສະເລ່ຍແມ່ນ 4.24% ຕໍ່ປີ. ສຳລັບປີ 2025 ຄາດຄະເນວ່າຈະຂະຫຍາຍຕົວໃນລະດັບ 4.8%. ໃນນີ້ ຂະແໜງກະສິກຳຂະຫຍາຍຕົວ 2.9%, ກວມເອົາ 19.4% ຂອງ GDP, ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 4.7%, ກວມເອົາ 32.5% ຂອງ GDP, ຂະແໜງບໍລິການຂະຫຍາຍຕົວ 4.5%, ກວມເອົາ 36.6% ຂອງ GDP, ພາສີອາກອນຜະລິດຕະພັນສຸດທິຂະຫຍາຍຕົວສະເລ່ຍ 3.8%, ກວມເອົາ 11.5% ຂອງ GDP. ປັດໄຈຕົ້ນຕໍທີ່ຊຸກຍູ້ການເຕີບໂຕແມ່ນມາຈາກການຜະລິດສະບຽງອາຫານເພື່ອບໍລິໂພກພາຍໃນ ແລະ ການສົ່ງອອກຈຳນວນໜຶ່ງ, ການຜະລິດຂອງຂະແໜງໄຟຟ້າ, ບໍ່ແຮ່, ອຸດສາຫະກຳປຸງແຕ່ງ, ການຂົນສົ່ງ ແລະ ການທ່ອງທ່ຽວ. ເຖິງແນວໃດກໍຕາມ, ເຫັນວ່າຂະແໜງບໍລິການ ແລະ ພາສີອາກອນຜະລິດຕະພັນສຸດທິອາດບໍ່ບັນລຸຄາດໝາຍ ຍ້ອນໄດ້ຮັບຜົນກະທົບຈາກສະພາບອາກາດທີ່ບໍ່ເອື້ອອຳນວຍ, ໄພທຳມະຊາດ, ຜົນກະທົບຕໍ່ເນື່ອງຈາກການລະບາດຂອງພະຍາດໂຄວິດ-19 ໃນໄລຍະຜ່ານມາ, ເຊິ່ງໄດ້ສົ່ງຜົນກະທົບໃນທົ່ວສັງຄົມ, ໂດຍສະເພາະຕໍ່ພາກທຸລະກິດ, ເຮັດໃຫ້ບໍ່ສາມາດດຳເນີນການເຄື່ອນໄຫວທຸລະກິດໄດ້ຢ່າງເປັນປົກກະຕິ. ພ້ອມນີ້, ປັດໄຈພາຍນອກຈຳນວນໜຶ່ງ ມັນກໍໄດ້ສົ່ງຜົນກະທົບຕໍ່ການເຕີບໂຕເສດຖະກິດຂອງລາວ, ເປັນຕົ້ນແມ່ນຄວາມຜັນຜວນຂອງສະພາບການຢູ່ພາກພື້ນ ແລະ ສາກົນ, ການຟື້ນຕົວຊ້າຂອງເສດຖະກິດຂອງບາງປະເທດໃນພາກພື້ນ, ການດັດປັບນະໂຍບາຍແຮງງານຂອງປະເທດເພື່ອນບ້ານ, ບັນຫາຄວາມການເງິນຢູ່ພາຍໃນປະເທດພວກເຮົາ ຈຶ່ງໄດ້ສ້າງຄວາມກົດດັນດ້ານເງິນຕາ, ເຮັດໃຫ້ເກີດມີສະພາບເງິນເຟີ້, ອັດຕາແລກປ່ຽນຜັນຜວນ, ລາຄາສິນຄ້າເພີ່ມສູງຂຶ້ນ, ເປັນຕົ້ນແມ່ນສິນຄ້ານຳເຂົ້າ, ກະທົບຕໍ່ຄ່າຄອງຊີບ ແລະ ເຮັດໃຫ້ແຮງງານລາວຫຼັ່ງໄຫຼອອກໄປເຮັດວຽກຢູ່ຕ່າງປະເທດ ແລະ ອື່ນໆ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.